າວ ສະບາຍດີສະມາຊິກວັນຄອຍທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການໂອນເງິນຈາກບັນຊີວັນຄອຍເນາະ ໃນບັນຊີແຄຊແອັກຄາວເນາະ ຫຼືວ່າບັນຊີເງິນສົດເຮົາ ໂອນໄປຫາທະນາຄານທີ່ບັນດາທ່ານເຮັດໃບຢັ້ງຢືນທີ່ສົ່ງມາໃຫ້ຂ້າພະເຈົ້າເນາະ ຫຼືວ່າ ເພາະວ່າເງື່ອນໄຂທີ່ເຮົາສາມາດໂອນເງິນຈາກແຄຊແອັກຄາວ ຫຼືວ່າບັນຊີເງິນສົດເຮົາ ເຂົ້າໄປຫາບັນຊີທະນາຄານເຮົາ ກໍຕໍ່ເມື່ອວ່າທາງບໍລິສັດເຂົາອະນຸມັດ KYC ເຊິ່ງຂຽນຫຍໍ້ມາຈາກ Know Your Customer ໝາຍຄວາມວ່າຂໍ້ມູນຂ່າວສານກ່ຽວກັບທ່ານເນາະ. ຄືທ່ານຕ້ອງມີ ໜຶ່ງນີ້ ພາສປອດ, ສອງນີ້ ເຮັດໃບຢັ້ງຢືນຈາກບັນຊີທະນາຄານເປັນພາສາອັງກິດເນາະ. ຫຼັງຈາກບໍລິສັດອະນຸມັດແລ້ວ ເຮົາຈຶ່ງສາມາດໂອນໄດ້. ແລະ ໃນປັດຈຸບັນເນາະ ຜູ້ທີ່ສາມາດໂອນໄດ້ສະເພາະສະມາຊິກວັນຄອຍລາວແມ່ນລວມມີ 11 ຄົນເນາະ, ໃນນັ້ນກໍລວມທັງຂ້າພະເຈົ້າເນາະ. ວ່າໂຕນີ້ນີ້ ໝາຍຄວາມວ່າຊິເວົ້າໃຫ້ບັນດາທ່ານຮູ້ເນາະ ໃຊ້ເວລາທີ່ເຂົາອະນຸມັດວ່າຊັ້ນຊະ ເຂົາຈະໃຊ້ເວລາ 3 ມາ 6 ເດືອນ. ເພາະວ່າຍ້ອນຫຍັງ? ເພາະວ່າໃນບໍລິສັດວ່າຊັ້ນຊະ ໃນທົ່ວໂລກ ມີສອງຄົນເທົ່ານັ້ນທີ່ເຂົາກວດເອກະສານ ເພາະວ່າເຂົາກວດຕ້ອງລະອຽດວ່າຊັ້ນຊະ. ແຕ່ວ່າເປັນຫຍັງສະມາຊິກວັນຄອຍລາວເຮົາຈຶ່ງໄດ້ກ່ອນ? ເພາະວ່າມີຜູ້ນຳຢູ່ຫວຽດເນາະ ເຂົານະ ຕິດຕໍ່ຫາບໍລິສັດໂດຍກົງ ແລ້ວກໍໃຫ້ນະໂຍບາຍຢູ່ລາວ ເພາະວ່າຢູ່ລາວເຮົາກຳລັງຂະຫຍາຍເຄືອຂ່າຍວ່າຊັ້ນຊະເນາະ. ນີ້ກໍເປັນໂອກາດດີຫຼາຍເນາະ ທີ່ເຂົາຈະອະນຸບາຍເຮົາ. ແລ້ວກະທຳອິດເນາະ ເຮົາຈະເຂົ້າ ຄືວ່າເນາະ ເຂົ້າເວັບເນາະ ວັນໄລຟ໌ເນາະ ກ່ອນເນາະ ວັນໄລຟ໌ໂດຍກົງເລີຍ. ໃນແຕ່ກີ້ນີ້ເຂົ້າວັນຄອຍເນາະ ດຽວນີ້ເຂົ້າວັນໄລຟ໌ເລີຍເນາະ ເພື່ອມັນຈະສະດວກກວ່າວ່າຊັ້ນຊະ. ຄລິກເອັນເທີເລີຍເນາະ. ຕົວນີ້ກໍຢ້ຳຄືນເນາະ ໃຫ້ບັນດາສະມາຊິກໃໝ່ທຸກຄົນເນາະ ບາງເທື່ອກໍບໍ່ທັນເຂົ້າ ກໍບໍ່ທັນໄດ້ເນາະ ຫຼືວ່າລະຫັດລະຫຍັງມັນບໍ່ຖືກອີ່ສັງຫັ້ນນະເນາະ. ຕໍ່ມາກໍຄລິກເຂົ້າລັອກອິນເນາະ. ຄືໃນນີ້ເນາະ ໜ້າຕ່າງມັນຈະໃຫ້ໃສ່ຢູເຊີເນມວັນຄອຍ ແລ້ວກໍພາສເວີດເນາະ. ເຊິ່ງໃຫ້ບັນດາທ່ານຈື່ພາສເວີດນີ້ ຈະມີຕົວພິມໃຫຍ່ ຕົວພິມນ້ອຍ ແລະ ຕົວເລກ ແລະ ຕົວທີສາມແມ່ນຂາດບໍ່ໄດ້ແມ່ນ ຕົວນີ້ແມ່ນຕົວໜັງສື ຫຼື ຕົວເລກທີ່ວ່າທາງບໍລິສັດເຂົາກວດສອບເຮົາວ່າເຮົາບໍ່ແມ່ນເຄື່ອງຈັກບໍ່ ເຂົ້າມາຫຼິ້ນຫັ້ນນະ. ຄືຂອງຂ້າພະເຈົ້າເດ້ເນາະ ຊື່ວິນິດ 01 ແລ້ວກໍລະຫັດເນາະ ມີຕົວພິມນ້ອຍ ຕົວພິມໃຫຍ່ວ່າຊັ້ນຊະ ແລະ ຕົວສຳຄັນຕົວທີສາມນີ້ແມ່ນໃສ່ໃຫ້ມັນຖືກຕ້ອງຕາມທີ່ມັນສະແດງຂຶ້ນຢູ່ໜ້າເວັບວ່າຊັ້ນຊະ XXGQY ເນາະ. ຫຼັງຈາກນັ້ນໃຫ້ຄລິກລັອກອິນເນາະ. ບາງຄົນຫັ້ນເຂົ້າບໍ່ໄດ້ ເຮົາຄວນຄລິກເຂົ້າປ່ຽນຕົວເລກວ່າຊັ້ນຊະເນາະ. ກໍລະນີວ່າມັນເຂົ້າບໍ່ໄດ້ ຖືວ່າພາສເວີດຢູເຊີເຮົາຖືກໝົດແລ້ວນະ. ຄລິກເຂົ້າລັອກອິນ ຈະຖ້າຄາວໜຶ່ງເນາະ. ເຈົ້າ ຕົວນີ້ແມ່ນໜ້າຕ່າງວັນຄອຍຂອງເຮົາເນາະ. ຕົວນີ້ແມ່ນເຂົາຈະແຈ້ງ ມື້ນີ້ເຂົາແຈ້ງເປັນ ໝາຍຄວາມວ່າຕົວນີ້ແມ່ນເຂົາຈະແຈ້ງເລື່ອງຂ່າວສານຕ່າງໆເນາະ. ຕົວນີ້ເຂົາຈະແຈ້ງເປັນພາສາຈີນວ່າຊັ້ນຊະ. ທຳມະດາແລ້ວເຂົາແຈ້ງເປັນພາສາອັງກິດ. ເປັນຫຍັງເຂົານະໂຍບາຍຈີນ? ເພາະວ່າຈີນເຫັນກວມເປີເຊັນຫຼາຍກວ່າໝູ່ວ່າຊັ້ນຊະ 800,000 ກວ່າຄົນວ່າຊັ້ນ. ຫຼິ້ນຮົງກົງກໍ 70 ປາຍພັນຄົນວ່າຊັ້ນຊະ. ຄືໃນໜ້າເວັບວັນຄອຍເຮົາ ເຮົາຈະເບິ່ງເນາະ ໜຶ່ງ ທຳອິດນີ້ ບ່ອນນີ້ແມ່ນໂທໂທວັນຄອຍ ໝາຍຄວາມວ່າຈຳນວນຫຼຽນທີ່ທ່ານຄອບຄອງວ່າຊັ້ນຊະ. ຄືຂ້າພະເຈົ້າດຽວນີ້ຄອບຄອງໄດ້ 404 ວັນຄອຍ. ຖ້າ ຫ້ວຍ ຖ້າເດືອນ 10 ມັນຂຶ້ນຮອດ 10 ເອີໂຣ ຂ້າພະເຈົ້າຂາຍອອກກໍໄດ້ 4,000 ກວ່າວ່າຊັ້ນຊະ. ແຕ່ວ່າໃນເດືອນ 10 ຂ້າພະເຈົ້າຈະຂາຍເອົາ ເຮົາເອົາທຶນວ່າຊັ້ນຊະເນາະ ກ່ອນ. ຫຼັງຈາກນັ້ນໂຕທີ່ເຫຼືອແມ່ນຕ້ອງລົງທຶນຕໍ່ ເພາະວ່າໂຕນີ້ມັນເປັນສະກຸນເງິນອະນາຄົດເດ້ ມັນຂຶ້ນເປັນ 100 ເອີໂຣ ເຮົາຈຶ່ງຮູ້ເນາະວ່າເຮົາຊິກຳໄລມະຫາສານ. ຄືໃນນີ້ເນາະ ໃນບັນຊີແຄຊແອັກຄາວເຮົາວ່າຊັ້ນຊະ ນີ້ແມ່ນບັນຊີເງິນສົດ. ເວລາເຮົາຢາກໂອນເງິນ ເຮົາຕ້ອງຄລິກເຂົ້າບັນຊີແຄຊແອັກຄາວວ່າຊັ້ນຊະເນາະ. ເຮົາຄລິກເຂົ້າໄປເລີຍເນາະ ແຄຊແອັກຄາວ ປຶບ ແລະ ໃນການໂອນເງິນ ເຂົາຈະມີສາມຕົວເລືອກວ່າຊັ້ນຊະເນາະ. ມີສີ່ຕົວເລືອກເນາະ ບໍ່ແມ່ນສາມຕົວເລືອກເນາະ ສີ່ຕົວເລືອກ. ໜຶ່ງແມ່ນສົ່ງເງິນໄປຫາອັບລາຍ ອັບລາຍແມ່ນຜູ້ຂັ້ນເທິງເຮົາວ່າຊັ້ນຊະ. ແລ້ວກະ send cash to downline downline ແມ່ນຜູ້ຢູ່ລຸ່ມເຮົາ ເປັນລູກເປັນຫຼານເຮົາວ່າຊັ້ນຊະ ຢູ່ໃນເຄືອຂ່າຍນະ ຢູ່ລຸ່ມເຮົາວ່າຊັ້ນຊະ. ແລ້ວກະຕົວທີສາມນີ້ເນາະ ສຳຄັນເນາະ ຕົວທີສາມນີ້ເນາະ request withdraw. withdrawal ນະ ແມ່ນໝາຍຄວາມວ່າເຮົາສົ່ງເຂົ້າໄປຫາບັນຊີ OnePay ຫຼືວ່າບັນຊີທະນາຄານທີ່ວ່າເຮົາແອັດເຂົ້າໃນບັນຊີວ່າຊັ້ນຊະ. ຕົວທີສີ່ນີ້ແມ່ນເຮົາຈະເຮັດການກຸສົນວ່າຊັ້ນເນາະ 5% ຂອງຈຳນວນໂບນັດໃນທິດໜ້າວ່າຊັ້ນຊະເນາະ next bonus ໃນຄັ້ງໜ້າວ່າຊັ້ນຊະ. ແຕ່ວ່າດຽວນີ້ເນາະ ເຮົາຈະ ໝາຍຄວາມວ່າຈຸດປະສົງໃນວິດີໂອຕົວນີ້ແມ່ນແນະນຳໂອນເງິນຈາກບັນຊີ Cash Account ເຂົ້າໄປບັນຊີທະນາຄານເຮົາຊັ້ນນະ. ເຮົາຄລິກເຂົ້າ request ນີ້ເນາະ ຄລິກເຂົ້າ ກະໃນນີ້ເນາະ ໃນນີ້ເນາະ ເຂົາຈະຂຽນເຕືອນເຮົາເນາະ ເປັນໂຕພື້ນສີແດງນີ້ເນາະ ແມ່ນເວລາເງື່ອນໄຂທີ່ກະຈະໂອນ ແມ່ນເຂົາຈະຕັດເອົາ 15 ເອີໂຣເນາະ ຕໍ່ຄັ້ງວ່າຊັ້ນ. ແຕ່ລະຄັ້ງເຮົາໂອນໄດ້ເງິນສູງສຸດແມ່ນ 10,000 ເອີໂຣວ່າຊັ້ນຊະ. ໂຕນີ້ຖ້າມີ 10,000 ເອີໂຣ ສອງສາມພັນກະໂອນໂອເຄ. ໂຕນີ້ເປັນຫຍັງຈຶ່ງເຮັດວິດີໂອນີ້ໃຫ້ບັນດາທ່ານ? ເພາະວ່າຢາກໃຫ້ບັນດາທ່ານໝັ້ນໃຈໄດ້ ເວລາເຮົາລົງທຶນ ເຮົາມີເງິນ ເຮົາສາມາດກົດເອົາເງິນອອກໄດ້ວ່າຊັ້ນຊະ. ໂຕນີ້ແມ່ນວິທີທີໜຶ່ງເນາະ ເຮົາສາມາດໂອນເຂົ້າບັນຊີທະນາຄານເຮົາໄດ້ຊະ. ຕົວທີສອງມາ ເຮົາໂອນເລືອກຈຳນວນເງິນເນາະ ໝາຍຄວາມວ່າ ຕົວຢ່າງເຮົາມີ 1,000 ເອີໂຣ ເຮົາກໍຂຽນໃສ່ 1,000 ເນາະ. ແລະ ໂຕທີສາມມາເນາະ ເຮົາຈະເລືອກວິທີການທີ່ເຮົາຢາກໂອນດ້ວຍວິທີໃດ. ໜຶ່ງນີ້ OnePay OnePay ໝາຍຄວາມວ່າເວລາເຮົາມີບັດ Mastercard ບັດ UnionPay ເນາະ ເຮົາສະໝັກຊື້ວ່າຊັ້ນຊະ. ຄືຂ້າພະເຈົ້າ ໃຜທີ່ໄດ້ຮັບອະນຸມັດ KYC ແລ້ວເນາະ ສາມາດຊື້ບັດໄດ້ ແລະ ຄ່າໃຊ້ຈ່າຍໃນການຊື້ບັດແມ່ນ 100 ເອີໂຣ. ແຕ່ວ່າຖ້າເຮົາມີບັດທະນາຄານການຄ້າ ເຮົາກໍບໍ່ຈຳເປັນຊື້ບັດກໍໄດ້ ເຮົາສາມາດໂອນເຂົ້າບັນຊີທະນາຄານການຄ້າແລ້ວ. ຄືໃນຕົວເລືອກນີ້ເນາະ ເຮົາຈະມີ OnePay ເນາະ OnePay ນີ້ມັນມີເດ China UnionPay ວ່າຊັ້ນຊະ. ແຕ່ວ່າດຽວນີ້ນີ້ປະມານເດືອນ 7 ເດືອນ 8 ເນາະ ເຂົາຈຶ່ງອອກບັດຕົວນີ້ວ່າຊັ້ນຊະ ເຮົາສາມາດສັ່ງຊື້ໄດ້ກ່ອນເລີຍ. ແຕ່ວ່າເວລາເຮົາຢາກໂອນເຂົ້າບັນຊີທະນາຄານເຮົາເນາະ ເຮົາຈະເລືອກ Bank Wire ເນາະ. ເຮົາຄລິກເຂົ້າປຶບເນາະ ແລ້ວເຮົາຄລິກເຂົ້າຕົວນີ້ ໝາຍຄວາມວ່າມັນຈະໂອນເຂົ້າບັນຊີທະນາຄານທີ່ເຮົາແອັດໃສ່ວ່າຊັ້ນຊະ. ແລະ ໂຕທີສາມ ໂຕສຸດທ້າຍເນາະ ໂຕນີ້ແມ່ນ Transaction Password ໂຕນີ້ແມ່ນ Password ທີສອງທີ່ຂ້າພະເຈົ້າໄດ້ເວົ້າໃນວິດີໂອກ່ອນເນາະ. Password ນີ້ໃຊ້ສະເພາະໂອນເງິນ ຢືນຢັນໃນການໂອນເງິນ ຫຼືວ່າສົ່ງຫຼຽນ OneCoin ຫຼືວ່າອີ່ສັງຕ່າງໆເນາະ ກ່ຽວກັບເງິນ ແມ່ນຕ້ອງໃສ່ປ້ອນ Password ນີ້ວ່າຊັ້ນຊະ. ຄືຂ້າພະເຈົ້າໄດ້ບອກໃຫ້ບັນດາທ່ານ ແນະນຳໃຫ້ບັນດາທ່ານເນາະ ສົມມຸດວ່າຜູ້ທີ່ແນະນຳເຮົາເນາະ ເຮົາສາມາດບອກ Password ໜຶ່ງເນາະ Password ໜຶ່ງເປັນ Password ຄຸ້ມຄອງກ່ຽວກັບລະບົບ ແຕ່ວ່າ Password ສອງນີ້ເຮົາບໍ່ຈຳເປັນ ເຮົາບໍ່ບອກກໍໄດ້ ຫຼືວ່າເຮົາເຊື່ອໃຈກໍບອກເຂົາເຈົ້າກໍໄດ້ ເວລາເຂົາໂອນເງິນຊື້ກັນອີ່ສັງຕ່າງໆຫັ້ນນະ ມັນກໍສະດວກສະບາຍວ່າຊັ້ນຊະ. ນີ້ເຮົາໃສ່ Password ເນາະ ຫຼັງຈາກສຸດທ້າຍເຮົາກໍຄລິກເຂົ້າຕົວສຸດທ້າຍເນາະ Withdraw ເນາະ ແລ້ວຕົວນັ້ນແມ່ນສຳເລັດເນາະ ໝາຍຄວາມວ່າເງິນຂອງບັນດາທ່ານຈະ ເວລາຄລິກນີ້ເງິນບັນດາທ່ານຈະໂອນເຂົ້າບັນຊີທະນາຄານທ່ານ ແລະ ສາມາດໜຶ່ງນີ້ໄປຖອນຢູ່ທະນາຄານເປັນເງິນເອີໂຣເລີຍເນາະ ຫຼືວ່າປ່ຽນເປັນເງິນກີບວ່າຊັ້ນຊະເນາະ. ເຈົ້າ ຖືວ່າວິດີໂອແນະນຳການໂອນເງິນຈາກບັນຊີ Cash Account ໄປຫາບັນຊີທະນາຄານເຮົາເນາະ ຖືວ່າສິ້ນສຸດລົງ. ກະຂໍຂອບໃຈບັນດາທ່ານທີ່ຕິດຕາມຮັບຟັງເນາະ ແລະກະຫວັງວ່າວິດີໂອນີ້ຈະເປັນປະໂຫຍດໃຫ້ແກ່ສະມາຊິກ OneCoin ທຸກຄົນ ແລະກະຖ້າທ່ານໃດບໍ່ເຂົ້າໃຈເນາະ ສາມາດສອບຖາມຕິດຕໍ່ນຳຂ້າພະເຈົ້າໄດ້ເນາະ ວ່າຊັ້ນຊະ. ເອົາ ຂໍຂອບໃຈເນາະ.